ໃນຕອນບ່າຍວັນທີ 9 ພຶດສະພາ 2024 ນີ້, ກຳມະບານຮາກຖານ ພະແນກແຜນການ ແລະ ການລົງທຶນແຂວງສາລະວັນ ຈັດກອງປະຊຸມໃຫຍ່ຄັ້ງທີ 5 ໂດຍການເປັນປະທານຂອງທ່ານ ຄຳພອນ ມະນີວັນ ແສງສຸກ ປະທານກຳມະບານຮາກຖານ ພະແນກແຜນການ ແລະ ການລົງທຶນແຂວງ, ເປັນກຽດເຂົ້າຮ່ວມຂອງທ່ານ ຈິດຕະກອນ ສາຍສະໝົດ ຜູ້ປະຈຳການປະທານຄະນະບໍລິຫານງານກຳມະບານແຂວງ, ທ່ານ ໂພສີແກ້ວ ສີພັນດອນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ມີຕາງໜ້າຮາກຖານກຳມະບານອ້ອມຂ້າງ ພ້ອມດ້ວຍສະມາຊິກກຳມະບານພາຍໃນພະແນກເຂົ້າຮ່ວມ. ທ່ານ ຄຳກິ່ງ ແກ້ວສຸພັນ ຮອງປະທານກຳມະບານຮາກຖານ ພະແນກແຜນການ ແລະ ການລົງທຶນແຂວງ ໄດ້ຜ່ານຮ່າງບົດລາຍງານການເມືອງໃນໄລຍະ 5 ປີຜ່ານມາ. ກຳມະບານຮາກຖານ ພະແນກແຜນການ ແລະ ການລົງທຶນແຂວງ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ດ້ວຍຄວາມຮັບຜິດຊອບສູງ, ນຳພາພະນັກງານສະມາຊິກກຳມະບານທີ່ຢູ່ໃນຄວາມຮັບຜິດຊອບຂອງຕົນ ຈັດຕັ້ງຜັນຂະຫຍາຍກອງປະຊຸມໃຫຍ່ຄັ້ງທີ 4 ໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ລະບຽບກົດໝາຍ, ເຮັດໃຫ້ພະນັກງານລັດຖະກອນ, ສະມາຊິກກຳມະບານ ມີຄວາມຮັບຮູ້ ແລະ ເຂົ້າໃຈ, ມີຄວາມເຊື່ອໝັ້ນ ແລະ ມີແນວຄິດອຸ່ນອຽງທຸ່ນທ່ຽງຕໍ່ການນຳພາຂອງພັກ. ລະບົບການຈັດຕັ້ງມີຄວາມໜັກແໜ້ນ. ໃນນັ້ນ ໄດ້ຂະຫຍາຍເຂົ້າອົງການຈັດຕັ້ງຕ່າງໆ ແລະ ສັງກັດຢູ່ໃນຕຳແໜ່ງງານທີ່ສຳຄັນຂອງພະແນກແຜນການ ແລະ ການລົງທຶນແຂວງ. ເອົາໃຈໃສ່ໃນການຕິດຕາມກໍ່ສ້າງພະນັກງານໄປຍົກລະດັບທິດສະດີວິຊາສະເພາະທັງພາຍໃນ ແລະ ຕ່າງປະເທດ. ວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ໄດ້ເອົາໃຈໃສ່ໃນການເລື່ອນຊັ້ນ ເລື່ອນຂັ້ນເງິນເດືອນເປັນປົກກະຕິ, ເບິ່ງແຍງຊີວິດການເປັນຢູ່ຂອງພະນັກງານສະມາຊິກກຳມະບານ, ສັບຊ້ອນແບ່ງໜ້າທີ່ຄວາມຮັບຜິດຊອບຢ່າງເໝາະສົມ ຕາມຄວາມຮູ້ຄວາມສາມາດຂອງແຕ່ລະສະຫາຍ. ນອກນັ້ນ, ວຽກງານການຍ້ອງຍໍ ໄດ້ສະເໜີຍ້ອງຍໍຈາກສະຫະພັນກຳມະບານແຂວງ 5 ເປັນເຈົ້າ 3 ປີຕໍ່ເນື່ອງ 2017 ຫາ 2019 ໃຫ້ແກ່ສະມາຊິກກຳມະບານ ຈຳນວນ 54 ສະຫາຍ ໄດ້ໜຶ່ງຄັ້ງ, ຮັບຮອງກຳມະບານຮາກຖານ ພະແນກແຜນການ ແລະ ການລົງທຶນແຂວງ ເປັນຮາກຖານ 5 ເປັນເຈົ້າ 3 ປີຕໍ່ເນື່ອງ, ໄດ້ຮັບທຸງໄຊໜຶ່ງອັນ ຈາກຄະນະກຳມະບານໜຶ່ງຄັ້ງ, ໄດ້ຮັບໃບຍ້ອງຍໍບຸກຄົນດີເດັ່ນທີ່ມີຜົນງານເຄື່ອນໄຫວວຽກງານກຳມະບານໃນໄລຍະ 5 ປີຜ່ານມາ ໄດ້ທັງໝົດຫົກສະຫາຍ, ຍິງໜຶ່ງສະຫາຍ, ຍ້ອງຍໍດີເດັ່ນ 3 ປີຕໍ່ເນື່ອງ ຈຳນວນ 42 ສະຫາຍ, ຍິງ 19 ສະຫາຍ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງມອບໃບຍ້ອງຍໍໃຫ້ສະມາຊິກກຳມະບານ, ມອບໃບຮັບຮອງ 4 ປີຕໍ່ເນື່ອງ ແລະ ມອບທຸງໄຊໃຫ້ຄະນະກຳມະບານຮາກຖານ ໂດຍເປັນກຽດມອບຂອງທ່ານ ຈິດຕະກອນ ສາຍສະໝົດ ຜູ້ປະຈຳການປະທານຄະນະບໍລິຫານງານສະຫະພັນກຳມະບານແຂວງ. ພ້ອມນັ້ນ, ກອງປະຊຸມກໍໄດ້ມີການປ່ອນບັດຄັດເລືອກເອົາຄະນະກຳມະບານຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດຄັດເລືອກ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເລືອກສະຫາຍ ຄຳພອນ ມະນີວັນ ແສງສຸກ ເປັນປະທານຮາກຖານ, ສະຫາຍ ນາງ ສຸກສະຫວັນ ນາວາລັດ ເປັນຮອງປະທານຮາກຖານ, ສະຫາຍ ສິລິພອນ ສຸລິວັນ ເປັນຮອງປະທານຮາກຖານ,